ປໍ ຄືໃສ່ຄັກແທ້ ສາຍຄໍນີ້. ຍັງບໍ່ຊຸບອວຍ. ເພິ່ນໄປຫາປາເດ້. ແວ່ນບໍ່ຫຍັງ? ຕຸງໂກງ ຕຸງໂກງ. ບ້ານຕຸງໂກງ ເປັນລູກ. ເຮືອນຫຼັງນີ້ເດ້ເນາະ. ບາງຄົນກໍຈະມີຄຳຖາມວ່າ ໝູ່ບ້ານເພິ່ນຊິສາກໂທລະສັບ ສາກໂຄມ ສາກໄຟແນວໃດເນາະ. ນີ້ ເພິ່ນກໍຊິໃສ່ແຜນແສງໂຊລາເຊວນີ້ ເຂົາເຈົ້າກຳລັງສາກໂຄມໄດ້ນີ້. ເພື່ອຈະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ເຄົາລົບ ແລະ ຮັກແພງທຸກໆຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ທີ່ໄດ້ຮັບຊົມໃນວິດີໂອຂອງຄົມນີ້ເນາະ. ຕອນນີ້ຄົມຢູ່ທີ່ໝູ່ບ້ານແຫ່ງໜຶ່ງ ເຂົ້າໄປນີ້ ເອົາ ເປັນກັນໄດນັ້ນ ເຮົາຈະເຂົ້າໄປນຳກັນເລີຍ. ແຕ່ມາໂຈ ຍັງບໍ່ຊຸບອວຍ. ເພິ່ນໄປຫາປາເດ້. ແວ່ນບໍ່ຫຍັງ? ຕຸງໂກງ ຕຸງໂກງ. ບ້ານຕຸງໂກງ ໄປລຸ່ມພຸ້ນ ເຂົາເຈົ້າໄປຫາປາເນາະ ເຂົາເຈົ້າໄປຊ້ອນປານະ. ອັນກີ້ກຸໝໍດ ເນຍ ກັນເຣງເນຍ ກະໂມ ປາລຳນະກະໂມ. ຜູ້ສາວແລ້ວບາດນີ້ ເບິ່ງເກັບ ມີຜູ້ສາວ ມາເບິ່ງວິຖີຊີວິດຜູ້ສາວເອົາປານີ້. ເອົາແລ້ວ ຜູ້ສາວແລ່ນໄປແລ້ວ. ອີໝໍເລີ ເບື້ອງເລີຍາລາວມາ ນີ້ຜູ້ສາວຂີ້ຄຸຍແທ້. ເລີບົນນາກູລະມາ ອັນບົນມາເລີວິກລະມັນ ລະວ່າ ຄະລຳໃດເວລາໄປຊ້ອນປານີ້ ພວກເຈົ້າໄປຫຼິ້ນຜູ້ສາວວ່າຊັ້ນ ໄປຢອກຜູ້ສາວ ບໍ່ໄດ້ໄດ້ປາ ລະວ່າບໍ່ກ່ຽວ. ນີ້ ຢາໃຫ້ພໍ່ແມ່ຍາໂປຊ້ອນປານະ ເຕະ ຢອງທັງ ບໍ່ ປາສະຫງວນງ່າຍ ແກ ບໍ່ລັດເລີຍກະດອງ ມາຂີ້ຄຸຍເລີແກເໝາະຕິ ເລດານະ ເຮົາວ່າຊິໄປຢອກຜູ້ສາວແທ້ ບໍ່ຂີ້ຄຸຍແທ້ ຜູ້ສາວນີ້ໄປພຸ້ນແລ້ວ. ອ້າວ ວິຖີຊີວິດຊາວບ້ານເພິ່ນ ບາງບ້ານກໍມີກະພາອອກ ບາງບ້ານກໍບໍ່ມີກະພາ ເຂົາເຈົ້າກໍເລີຍໃສ່ກະສອບ ຫຼືວ່າໃສ່ເປົາໃນການເຈະຟືນເນາະ ໃນການອອງຟືນ. ໂອ້ ກ່ອນຊິເຕັມນີ້ ໂອ້ ໂຕ ເດັກນ້ອຍໆອີກເດ້ທຸກຄົນ. ໂອ້ ນີ້ແຫຼະ ເບື້ອງຫຼັງທີ່ເຮົາໄດ້ເຫັນຊາວບ້ານເພິ່ນໃສ່ຟືນເຕັມກອງຕະລາງ. ຕາຍຕົ້ນເພິ່ນເດ້ ນີ້ ສະບາຍດີ ອີໝໍ ຈົນຈິຈ້າ ຈິຈ້າ. ເຮົາຖາມວ່າກິນເຂົ້າບໍ່ ເພິ່ນວ່າບໍ່ເນາະ ພັກຜ່ອນ. ໂອ້ ພັກຜ່ອນຢູ່ເທິງແຫຼະ. ອັນນີ້ຈະເປັນແວລມາແກ ແວລແຮນ ແວລມາ ແວລລະ. ໂອ້ ບ້ານເຂົາເຈົ້າຈະຂຽນປ້າຍບ້ານລະລະບໍ່? ໂອ້ ບ້ານປີໂກະ ຄຸມລະລະ. ໂອ້ ບ້ານປີໂກະ ຕຸເຕເລີ. ອໍ ອັນນີ້ຈະເປັນຄຸມລະລະ ຄຸມລະລະ ລະແບບໍ ປະມານນີ້ນະ. ໃນບ້ານກໍຂຶ້ນພຸ້ນ ຂ້າມໄປທາງພຸ້ນ ແຕ່ແວ່ນລະແຮເນາະ ບົນໄຟຟ້າ. ໂອ້ ໝູ່ບ້ານເພິ່ນນີ້ຍັງບໍ່ທັນໄດ້ມີໄຟຟ້າໃນການໃຊ້ເດ້. ໂອ້ ໃຊ້ຊີວິດແບບດັ້ງເດີມແທ້ໆເນາະ ຍັງບໍ່ທັນໄດ້ມີໄຟຟ້າເທື່ອ. ແຕ່ວ່າເຮືອນຊານບ້ານແປນກໍຄືເວົ້າແຫຼະເນາະ ກະຍັງແບບສະໄໝໂບຮານຢູ່ເນາະ ໃນການໃຊ້ນີ້. ໂອ້ ໝູ່ບ້ານເພິ່ນນີ້ບໍ່ໄດ້ມີໄຟຟ້າເດ້ທຸກຄົນເດ້ເນາະ. ນີ້ ຢູ່ກາງບ້ານເຮົາເຫັນທຳມະຊາດ ແລະກະຕົ້ນໄມ້ ຫຼືວ່າຕົ້ນໝາກພ້າວງາມໆ. ພໍດີທ້ອງຟ້າກະເລີ່ມແດດຮ້ອນຂຶ້ນແຫຼະ ບັດນີ້ຟ້າງາມໆເລີຍ. ນີ້ ເຮືອນຊານບ້ານແປນຂອງຊາວບ້ານເພິ່ນ ຄັນໄດຂຶ້ນເຮືອນ ສຸດຍອດ. ອັນນີ້ຄືໝູ່ບ້ານລະລະເລີຍເນາະ ຕາມພາສາບ້ານເພິ່ນກໍຄືວ່າແວລລະບໍ ປະມານນີ້. ເມື່ອກີ້ເຮົາມາທາງພຸ້ນແຫຼະ ເດີນມາພີ້ເດ້. ພໍດີຄົມກໍເລີຍເຫັນທຳມະຊາດ ແລ້ວກໍພໍດີເຫັນເຂົາເຈົ້າອອງຟືນມາແຕ່ໄຮ່ແຕ່ສວນ ແຕ່ພຸ້ນມາພີ້ແຫຼະ. ພໍດີຄົມກໍເປີດຄລິບເລີຍເນາະ. ອັນນີ້ຈະເປັນເຮືອນເຂົາເຈົ້າກຳລັງສ້າງໃໝ່ ເຮັດໃໝ່ຢູ່. ເບິ່ງເສົາເຕັມແຕ່ເສົາຂີ້ເຫຼັກເນາະ ຂີ້ເຫຼັກທຸກຄົນກໍໜ້າຈະຮູ້ເນາະ ແກ່ນມັນ ໂປ້ໂຕ ສຸດຍອດນີ້ ໃຊ້ໄດ້ຫຼາຍປີແລ້ວ 10-20 ປີກໍບໍ່ໄປເສົານີ້. ແຂງຂະໜາດເລີຍ. ແຕ່ເພິ່ນໄດ້ມຸງອີ່ຫຍັງເກາະ ສັງກະສີ ເພິ່ນໄດ້ມຸງສັງກະສີເນາະ ອ້ອມແອ້ມກໍໜ້າຈະໄມ້ໄຜ່ ເພິ່ນຈະສັບເອົາໄມ້ໄຜ່ໂຕນີ້ ນີ້ເນາະ ໂຕນີ້ຈະເປັນໄມ້ໄຜ່ທີ່ເພິ່ນຈະເອົາໄວ້ອ້ອມແອ້ມເຮືອນເພິ່ນ. ຜົມຈະເລາະທາງນີ້ໄປກ່ອນເນາະ ນີ້ຈະເປັນເຮືອນອີກຫຼັງໜຶ່ງທີ່ ຖ້າເຮົາຂຶ້ນມາແຕ່ນ້ຳພຸ້ນນະເນາະ ເຮົາກໍຊິຜ່ານສອງຫຼັງນີ້ກ່ອນ. ເຮືອນເຂົາເຈົ້າ ແລ້ວກໍເດີ່ນນີ້ ເດີ່ນບ້ານ. ມີເດັກນ້ອຍຢູ່ບໍ່ເດ? ເພາະວ່າມື້ນີ້ເຮົາມີເຂົ້າໜົມຢູ່ເນາະ ຊິເອົາມາຕ້ອນເດັກນ້ອຍເນາະ ມາຝາກມາຕ້ອນ ບໍ່ໄດ້ມີອີ່ຫຍັງ. ສະບາຍດີ. ອ້າວ ຈະໂດຍ ບົນມາຊິຈາມາ. ໂອ້ ໄປກົດກະດຶກ. ໂອ້ ເຂົາເຈົ້າຊິຂຽນວ່າ ບ້ານປີໂກະເນາະ ເມືອງຕາໂອ້ຍ ແຂວງສາລະວັນ ປະມານນີ້ເດ້. ເຮົາຖາມວ່າໄດ້ອີ່ຫຍັງອາຫານກິນ ລາວວ່າຍອດໝາກອຶ. ໂອ້ ເຮົາລືມຕອບເພິ່ນກ່ອນ. ແລ້ວຕົວນີ້ຈະເປັນຂອງຫຼິ້ນຂອງເດັກນ້ອຍ ແລ້ວເດັກນ້ອຍກໍຈະເຮັດຄືລົດອັນນີ້ນະ. ໂອ້ ຊ່າງເຮັດແທ້ ນີ້ຈະເປັນລົດເມ ນີ້ລົດເມເນາະ ປຶບໆໆໆ ເດັກນ້ອຍອັນນີ້ເນາະ. ນີ້ ອັນນີ້ຈະເປັນລົດບັນທຸກເນາະ. ໂອ້ ລົດພ່ວງ ລົດບັນທຸກ. ເອີຍ ຊ່າງເຮັດແທ້ເດັກນ້ອຍນີ້. ໄຟຟ້າຍັງບໍ່ເຂົ້າເຖິງເທື່ອບ້ານເພິ່ນ. ອີກຫຼັງໜຶ່ງ ແຕ່ວ່າເພິ່ນໄດ້ສານ ໄດ້ອ້ອມເຮັດຄືກຳແພງ ເຮັດຄືຕາໜ່າງຫຍັງແຫຼະ ນີ້ແຫຼະ ເພິ່ນຊິສານ ເພື່ອບໍ່ໃຫ້ສັດເບາະ ຈັ່ງຊີ້ ງົວ ແບ້ ຫຼືວ່າໝູໝາຈະເຂົ້າໄປຍ່ຽວໄປຫຍັງແຫຼະ ຂີ້ຢູ່ເດີ່ນບ້ານເພິ່ນ. ນີ້ຊາວບ້ານເພິ່ນກິນເຂົ້າກິນນ້ຳເປັນທີ່ລຽບຮ້ອຍ. ພໍດີລົງມາແຫຼະ ມັນລົງຈາກຢູ່ເທິງເຮືອນ ລົງມາຫຼິ້ນຢູ່ກອງຕາລ່າງ. ໂອ້ ເດັກນ້ອຍນອນ ເພິ່ນຊິເອົາໃຫ້ເດັກນ້ອຍນອນກ່ອນ. ນີ້ນອນອູເລີຍຢູ່ນີ້ ພໍດີເດັກນ້ອຍນອນ. ຢູ່ເຂດຊົນນະບົດນີ້ ເຂົາເຈົ້າບໍ່ໄດ້ມີມຸ້ງໃຫ້ເດັກນ້ອຍເນາະ ແລ້ວກໍນອນອູຈັ່ງຊີ້ເລີຍ. ບາງທີກໍມີຍຸງມີອີ່ຫຍັງກັດ ເຮົາກໍບໍ່ຮູ້ໄດ໋. ຜົມເປັນຄົນທີ່ມັກສັງເກດເວລາເຂົ້າໄປບ້ານເພິ່ນ. ບ້ານເພິ່ນນີ້ ໂອ້ ຜົມສັງເກດຕົ້ນໄມ້ທີ່ກິນໝາກໄດ້ ບໍ່ວ່າຈະເປັນໝາກມີ້ ໝາກສົ້ມໂອ ແລະກະໝາກຂາມ ແລະກະໝາກພ້າວ. ໂອ້ ບ້ານເພິ່ນນີ້ຖືວ່າເປັນອີກບ້ານໜຶ່ງທີ່ມັກປູກໝາກຕົ້ນທີ່ກິນໄດ້ເນາະ. ແລ້ວກະບໍ່ວ່າແຕ່ພຽງແຕ່ເຮົາກິນໝາກເທົ່ານັ້ນ ມັນກໍສາມາດເຮັດຮົ່ມໃຫ້ເຮົາໄດ້ເນາະ. ແລ້ວກໍເຢັນໆ ຖ້າເຮົາມີຕົ້ນໄມ້ທີ່ບັງ ແລ້ວກໍອ້ອມຮອບເຮົາ ກໍຊິບໍ່ຮ້ອນເນາະ ມັນກໍຊິເຢັນໆ ໄດ໋. ເອີຍ ເດັກນ້ອຍ ພາສາເຈົ້າເອີ້ນຈາກຂະໜົມແນວໃດ? ກິນຂະໜົມ ຈາກຂະໜົມ ຖືກບໍ່? ໄກ ພາສາຫຍັງ? ຈາກຂະໜົມ. ອ້າວ ຈາກແກ້ວ. ໂອ້ໂຫ ຄືທາງພຸ້ນເລີຍ ຈາກແກ້ວຄືກັນ ຄືຊົນເຜົ່າກະໂດ. ນີ້ ເອົາລະ ເອົາລະ ຢ້ຽມ ຜູ້ລະກອກຜູ້ລະກ້ອນ. ເອົາ ຈະ ອັນນີ້ກໍເມຍເຂົາບໍ່ ຫຼືວ່າຜູ້ສາວ? ຜູ້ສາວ ກະເຣງ ຜູ້ໝໍດ ຜູ້ສາວ ຜູ້ສາວ. ເອົາຜູ້ສາວ ເອົານາງ ອາແລັບ ຈາກແກ້ວ ອາແລັບ. ເອົາ ຈາກແກ້ວ ເອົາໃຫ້ຜູ້ສາວຫວາ ຊິເອົາຂະໜົມໃຫ້ຜູ້ສາວ. ໂອ້ ເພິ່ນອາຍລະ. ເອົາລະ ເອົາແລະ ໝູບ ເອົາ ເຈົ້າ ຢ້ຽມ. ເອົາ ອ້າຍຕ້ອງໄປຄິວຈັ່ງຊີ້ເນາະ ເພາະວ່າຢູ່ນີ້ກໍມີເດັກນ້ອຍລໍຖ້າຢູ່ ເບິ່ງຄົມ ແຕ່ວ່າຄົມວ່າຊິໄປຕາມຄິວເນາະ. ອ້າວ ເອັນມາຍາລະກຸໂມຣ ໝໍ ອຽວ ແຕ່ອຽວບໍ່ລະອຽວ ມາກະມີກັນເຣງກໍແມ່ນບໍ່ ຢາກັນເຣງໂທຍ ກຸໂມຣໂທຍ ຈາແກ້ວ ອັນຍັງໂຍນ. ຖ້າວ່າເຈົ້າກໍສ້າງຄອບຄົວບໍ່ ຫຼືວ່າຍັງ ຫຼືວ່າເຮົາເຖົ້າແລ້ວວ່າຊັ້ນ. ເຮົາວ່າຮູ້ເຖົ້າຫຼືໜຸ່ມ ແລ້ວຢ້ານວ່າເມຍເຂົາຈະໄດ້ຍາກ. ເອົາລະ ພໍດີວ່າເມຍເຂົາກໍຢາກກິນຂະໜົມໄປເລີຍ. ເອົາ ອັນນີ້ກິນບໍ່? ໝູບແທ້ໝູບວ່າ. ອ້າວ ນີ້ ແມ່ກ້ວຍຈາແກ້ວນາງ. ອ້າວ ແກ້ວ ອັນນີ້ໂຍນ ກ້ວຍໂຍ ໂຍ ບໍ່ໄດ້ເລີຍ ເດັກນ້ອຍນີ້ຍັງບໍ່ທັນກວັກນະ ກໍເລີຍວ່າ ໂອເຄ ວ່າຊິເອົາຂະໜົມໃຫ້ເດັກນ້ອຍ ສ້າງຄວາມສຸກແດ່. ເພິ່ນກະຫາກະເຫັນເຮົາຄັ້ງແລກກະນະ ເພິ່ນຈະອາຍແຮງເນາະ ກໍເລີຍ ນອນໝູບລົງຢູ່ຫັ້ນລະ. ແມ່ກົວຈາກແກ້ວກັນເລີຍ. ເອົາ ນີ້ ເອົາຂະໜົມທາງນີ້ໄດ໋ ນີ້ ຈັກໜ້ອຍທາງນີ້ຊິວ່າຍັງໄດ້ຂ້ອຍໄດ໋. ເອົາກັນເລີຍ ຢ້ຽມ ນີ້ ນີ້ ເປັນຕາແພງໄດ໋ ເດັກນ້ອຍທາງນີ້ ໜ້າຮັກ ໜ້າຮັກ. ເພາະວ່າເຮົາມີລູກນ້ອຍ ເຮົາກະເຫັນເດັກນ້ອຍກະຮູ້ສຶກແພງຫຼາຍເດັກນ້ອຍເນາະ. ເອົາ ເຮືອນຊານບ້ານແປນຂອງຊາວບ້ານເພິ່ນ ສຸດຍອດເນາະ. ນີ້ແຫຼະ ຄົມວ່າຄົມມັກສັງເກດເດີ່ນບ້ານເຂົາເຈົ້າ. ປູ້ ຕົ້ນໄມ້ ບໍ່ແມ່ນຕົ້ນໄມ້ນີ້ ຕົ້ນໝາກພ້າວ ສູງພິລຶກເນາະ. ແຕ່ວ່າຊາວບ້ານເພິ່ນຂຶ້ນໄດ້ເດ້ ໂດຍທີ່ວ່າບໍ່ໃສ່ອີ່ຫຍັງເລີຍ ສະລິງອີ່ຫຍັງ ເພິ່ນກໍຂຶ້ນ. ອັນວ່າຍົງລຶກລະອູທີ່ລະຄຸຍຊະຕະກະ ໂອ້ຍ ລະບອນ ລະອວນເນາະ. ອໍ ເຮົາຄິດວ່າໂຕນສູງພິລຶກນີ້ ກໍຍັງມີຄົນຂຶ້ນເປັນ ເຮົາກໍຍອມແລ້ວດຽວນີ້. ແຕ່ວ່າອັນໜໍ່ໂຫຍຢູ່ຊັ້ນລະ. ແຕ່ວ່າໂຕນີ້ນີ້ເຂົາເຈົ້າຂຶ້ນໄດ້ເດ້ ແຕ່ວ່າໂຕນັ້ນນີ້ເຂົາເຈົ້າຂຶ້ນບໍ່ໄດ້ ມັນສູງພິລຶກຂະໜາດ ໂອ້ ຫຼາຍກວ່າ 10-20 ແມັດພຸ້ນແຫຼະ ຄວາມສູງພຸ້ນເນາະ. ໝາກແກ່ໄປໝົດເລີຍ ຢູ່ເທິງພຸ້ນ ບໍ່ມີໃຜສາມາດຂຶ້ນໄດ້. ນີ້ ສຸດຍອດ. ທາງໜ້າຍັງມີເດັກນ້ອຍອີກ ດຽວຊິເອົາຂະໜົມໃຫ້ເດັກນ້ອຍ. ໂອ້ ສັດລ້ຽງເພິ່ນ ຫຍ້າກໍອຸດົມສົມບູນໄດ໋ ຫຍ້ານີ້ຂຽວງາມເນາະ. ງົວກໍອີ່ມແລ້ວບັດນີ້ ຕຸຍໆເນາະ. ສັດລ້ຽງເພິ່ນສຸດຍອດຫຼາຍ. ແຕ່ກໍຄືເວົ້າເດີທຸກຄົນເດີ ໃນໝູ່ບ້ານເພິ່ນນີ້ຍັງບໍ່ທັນມີໄຟຟ້າເທື່ອເນາະ. ໂອ້ ຕາຍ ໂຕນເພິ່ນໃຊ້ຊີວິດແບບດັ້ງເດີມ ເພິ່ນໃຊ້ຊີວິດແບບສະໄໝແຕ່ກີ້ເລີຍ ແລ້ວກໍຍັງແບບຕຳເຂົ້າຄູ່ມື້ເນາະ. ຄູ່ມື້ນີ້ນະ ເຂົາເຈົ້າບໍ່ໄດ້ມີໂຮງສີ ຫຼືວ່າໂຮງສີຄອບຄົວ ແບບເຮົາໄປຫາມາຊື້ຢູ່ຫວຽດນາມບໍ ຢູ່ເມືອງບໍ ເພິ່ນໜ້າຈະບໍ່ມີເງິນໃນການຊື້ ໃນການໃຊ້ ເຮົາໃຊ້ນ້ຳມັນ. ແຕ່ວ່າເພິ່ນກໍຕຳເຂົ້າຄູ່ມື້ ຖ້າເຮົາມາຕອນແລງ ເຮົາຊິໄດ້ເຫັນເຂົາເຈົ້າຕຳເຂົ້າ ມາຕອນເຊົ້າເຮົາກໍຊິໄດ້ເຫັນ. ສະບາຍດີ. ໂອ້ ໄກ່ຄັກແທ້. ໂອ້ ເພິ່ນລ້ຽງໄກ່ນີ້ ຈັກແກ້ວນາງ. ເອົານາງ ເອົາຂະໜົມໃຫ້ເດັກນ້ອຍກ່ອນ. ເປັນໃດ ສັກເຂົ້າໄຮ່ເປັນທີ່ຮຽບຮ້ອຍບໍ່ທາງບ້ານເຮົາ? ຍັງບໍ່ທັນໄດ້ເຮັດ. ອໍ ທັນໄດ້ໝົດ. ອໍ ກຳລັງສັກ ກຳລັງສັກ. ແຕ່ວ່າຮືຍັງເປັນທີ່ຮຽບຮ້ອຍແລ້ວເນາະ. ອະນາໄມ. ເຫັນລົດໄຖກໍສະແດງວ່າເຮັດນາແນ່ເນາະ. ເອີ ເຮັດນາ. ໂອ້ ນີ້ ສຳພໍທີ່ຄົມເຫັນມີລົດໄຖມີຫຍັງ ແຕ່ວ່າໄຟຟ້າຍັງບໍ່ມີບ້ານເຮົາເນາະ. ເອີ ບໍ່ມີ. ເອີ ບັດນີ້ຕຳເຂົ້າເດ້ ກໍຍັງຕຳຄືເກົ່າຄູ່ມື້ນີ້ ຫຼືວ່າມີໂຮງສີ? ເອີ ບໍ່ມີໂຮງສີເທື່ອ. ບໍ່ມີໂຮງສີ. ໂອ້ ເຈົ້າ ເຈົ້າ ເພິ່ນກໍຍັງຕຳ ພໍດີຄົກທາງໜ້າພຸ້ນ ຄົມເຫັນເຕັມເລີຍຄົກ ໜ້າຈະເປັນໂຮງສີຂອງຊາວບ້ານເພິ່ນ ກໍຄືຄົກຕຳເຂົ້າແບບດັ້ງເດີມເນາະ ທາງໜ້າພຸ້ນແຫຼະທຸກຄົນ. ເອີ ໂຕ ພັກຜ່ອນເນາະມື້ນີ້ເນາະ. ເຈົ້າ ເອົາ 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 ຕາມສະບາຍ. ເອົາ ເອົາ ພໍດີເພິ່ນຫຍອກເຮົາວ່າ ໃສ່ແລະຂະໜົມກິນແດ່ວ່າຊັ້ນ. ເອົາ ເອົາຂະໜົມມາຍະ. ເອີ ນີ້ ປໍ ຄືໃສ່ຄັກແທ້ ສາຍຄໍນີ້ ເປັນອີ່ຫຍັງເກາະ ເຂົາເອີ້ນວ່າສາຍຄໍ ຫຼືວ່າໄຂ່ມຸກນີ້ ສຸດຍອດດອກ. ອັນນີ້ຈະເປັນຄົນສະໄໝແຕ່ກີ້ ສະໄໝບູຮານ ຫຼືວ່າຕາມພາສາເຮົາເອີ້ນວ່າ ຕິກວຍເນາະ. ເອົາເລີຍ ຈັກແກ້ວເລີຍ. ພິການ ພິການບໍ່? ເອີ ເພິ່ນເປັນຄົນພິການ. ເອົາ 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 ຂະໜົມ. ເອີ ເພິ່ນຍ່າງມັນນີ້. ເອົາ ອ້າຍ ຢ່າກະ ຢ້ຽມນີ້. ໂອ້ ເຈົ້າ ເຈົ້າ ຂອບໃຈຄືກັນ ຂອບໃຈຄືກັນ. ນີ້ ຢູ່ໃສລະ ເຮືອນແມ່ເຖົ້າຢູ່ນີ້ບໍ່ ຫຼືວ່າຢູ່ນີ້? ໂອ້ ອັນນີ້ຈະເປັນເຮືອນແມ່ເຖົ້າທີ່ຢູ່ທະນາຄົມນີ້. ໂອ້ ຈະເປັນຄົນເກົ່າຄົນແກ່ ຄົນສະໄໝແຕ່ກີ້. ໂອ້ຍ ບັນຍາກາດທົ່ງພຽງຂະໜາດນີ້ເນາະທຸກຄົນເນາະ. ກ້ຽງຂະໜາດເລີຍ. ມັກຫຼາຍເດ້ບ້ານນີ້ເນາະ ທົ່ງພຽງ ແລ້ວກໍມີຫຍ້າຢູ່ກາງເດີ່ນ ແລ້ວກໍມີຕົ້ນໝາກພ້າວ. ຕົວຢ່າງ ເອົ້າ ເຮົາມີໂຕະມີຕັ່ງນັ່ງເນາະ ພັກຜ່ອນ ແລ້ວກໍກິນອັນໃດອັນໜຶ່ງນີ້ສຸດຍອດ ກິນເຂົ້າສາມັກຄີບໍ່ ຈັ່ງຊີ້ນະເນາະ ມີໂຕະມີຕັ່ງ. ນີ້ກໍຈະມີອ້ອມຮອບນີ້ກໍມີໝູ່ບ້ານຂອງເຂົາເຈົ້າ ອ້ອມຈັ່ງຊີ້ເລີຍເນາະ ອ້ອມໄປຈັ່ງຊີ້ ມີແຕ່ໝູ່ບ້ານເຂົາເຈົ້າ. ແຕ່ນີ້ຈະເປັນວົງກວ້າງເດີ່ນບ້ານ. ເອົາ ຄົກຕຳເຂົ້າຂອງຊາວບ້ານ ໃຊ້ຫຼາຍປີແລ້ວເນາະ ນີ້ຈົນແຕກໝົດ ເພິ່ນກໍຖິ້ມເນາະ ຄົກນີ້. ເຮືອນຊານບ້ານແປ້ນ ພາອ້ອມແອ້ມດ້ວຍໄມ້ໄຜ່ ເກືອບທຸກໝູ່ບ້ານທີ່ເຮົາເຫັນ. ແຕ່ວ່າບັນຍາກາດແຕ່ລະໝູ່ບ້ານນີ້ບໍ່ຄືກັນ ທຳມະຊາດ ວິວທິວທັດແຕ່ລະບ້ານນີ້ບໍ່ຄືກັນເດີທຸກຄົນ. ບາງໝູ່ບ້ານກໍຮ້ອນເກີນໄປ ບາງໝູ່ບ້ານກໍໜາວເກີນໄປ ບາງໝູ່ບ້ານກໍແສງແດດສ່ອງເຂົ້າມາໜ້ອຍດຽວໜຶ່ງ. ສ່ວນຫຼາຍກໍມີແຕ່ລະດູໜາວລະດູຝົນ ແຕ່ວ່າບ້ານເພິ່ນນີ້ສຸດຍອດຫຼາຍເນາະ. ນີ້ຖືວ່າອຸດົມສົມບູນຢູ່. ໄມ້ກວາດຈາກແກ້ວເນາະ ກວ່າ ໂອເຄ ເອົາແມ່ນາງໂຍ ໂຍລົງກວ່າ ນີ້ໂຍ ອ້າວ ມັນແກັດເກດເດືອກຈາແຫຼະ ຫ້ອຍຈາ ເລຫ້ອຍ. ວ່າຊິເອົາເດັກນ້ອຍໜ້ອຍໜຶ່ງ ນ້ອຍໆ ວ່າຊິໃຫ້ກິນຂະໜົມ ແຕ່ວ່າຍັງກິນບໍ່ໄດ້ເທື່ອ. ເອົາ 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 ເພາະວ່າ ອີມາເຢີ ເຢີຈິເຈັດ ເຢີຈິຈອຍ ເຢີ ເຢີ ໂຍ ຈິຈອຍ ໂຍ. ໂອ້ ມາຖາມວ່າສັກເຂົ້າໄຮ່ເປັນທີ່ລຽບຮ້ອຍ ປູກເຂົ້າປູກນາເປັນທີ່ລຽບຮ້ອຍ ວ່າຍັງເທື່ອທາງນີ້ນະ. ແຕ່ວ່າກຳລັງພັກຜ່ອນເອົາແຮງກ່ອນ ແລ້ວບັດແລ້ວຈັກໜ້ອຍໄປຕໍ່. ຍາມຕອນນີ້ເພາະວ່າກໍຊິເຂົ້າບ່າຍໂມງເລີຍເດ້ ບ່າຍ 1 ໂມງ ມັນຮ້ອນເນາະ ບໍ່ໄຫວ. ຈັກໜ້ອຍເພິ່ນໄປອີກ ວ່າກໍພາເຈາະອີ່ຫຍັງ ວິຖີຊີວິດການໃຊ້. ຕົວນີ້ກໍຄືໂຮງສີຄອບຄົວແບບໂບລານເນາະ. ເອີຍ ຕົກໃຈ ນີ້ຊິເປັນຫຳ ນີ້ຍັງໃຊ້ໄດ້ຢູ່ ມີຫຳຢູ່ໃນຫັ້ນ. ທາງໜ້ານີ້ກໍຈະມີເຮືອນຊາວບ້ານເພິ່ນຢູ່ຕິດໆກັນເລີຍ ໜ້າຈະເປັນອ້າຍເປັນນ້ອງເນາະ ຖ້າເຮົາຢູ່ໃກ້ໆກັນຈັ່ງຊີ້. ວິວທຳມະຊາດອຸດົມສົມບູນໃຫ້ໄດ້ເລີຍ. ໂອ້ ນີ້ຄອບຄົວ ເອີຍ ເຮືອນຄົວ ເບິ່ງໄດ້ບໍ່? ນີ້ເຮືອນຄົວຂອງຊາວບ້ານເພິ່ນ. ໂອ້ໂຫ ນີ້ບໍ່ມີ ມີໝໍ້ມີຫຍັງຫຼາຍຢ່າງກໍຄົບຢູ່ນີ້ແຫຼະ ການເຮັດຢູ່ຄົວກິນແຕ່ງກິນເນາະ ນ້ຳຊາວບ້ານ. ເດີ ຕະໝໍເດີ ໂຍຢິດແກເລິງ ເດີ ຢິດເດີ ອາມັງເລິງ. ນ້ຳບາດານ. ໂອ້ ເຮົາຄິດວ່າເຂົາເຈົ້າເອົານ້ຳ ຊິມີນ້ຳໃສ່ເຊລະມັງ ຕອນເຮົາເປີດຄລິບທຸກຄົນ ຢູ່ລຸ່ມພຸ້ນແຫຼະ. ແຕ່ວ່າເພິ່ນວ່າເພິ່ນມີນ້ຳບາດານເດ້. ເອົາ ຊົມເຊີຍ ຊົມເຊີຍທີ່ມີນ້ຳບາດານ ແຕ່ວ່າໄຟຟ້າຍັງບໍ່ທັນໄດ້ມີ. ກໍຕ້ອງ ອໍ ລໍອີກເນາະ ໜ້ອຍໜຶ່ງກໍຊິໄດ້ແຫຼະ ປະມານນີ້ແຫຼະ. ອັນນີ້ຈະເປັນນ້ຳທີ່ເພິ່ນຕັກແລ້ວກໍໃສ່ກະພາ ນີ້ເຕັມເລີຍ. ໂອ້ ນີ້ກໍຍັງມີຄົນນອນບໍ່? ກໍຍັງມີຫ້ອງນອນໄດ໋ຢູ່ນີ້ນະ. ຮ້ອນໄດ໋ ເພາະວ່າຫຼັງຄາເນາະ ສັງກະສີເຂົາເຈົ້າເຮັດຕ່ຳ. ນີ້ມີມອງ ໃນນີ້ກໍໄດ້ກິນປາແຫຼະເນາະ ເພາະວ່ານ້ຳບ້ານເພິ່ນນີ້ກໍໜ້າຈະມີປາຫຼາຍໆ ຈະມີມອງ. ເຮົາກໍສາມາດເຫັນໄຊນ້ອຍເນາະ ກໍຄືວ່າປາຍັງນ້ອຍ ບໍ່ມີປາໃຫຍ່ ເຮົາສັງເກດໄດ້ຢູ່. ເຮືອນຊານບ້ານແປດ ຕິດໆກັນເລີຍພີ່ນ້ອງເພິ່ນ. ໂອ້ໂຫ ເພິ່ນສາກໄຟທຸກຄົນ. ບາງຄົນກໍຈະມີຄຳຖາມວ່າ ໝູ່ບ້ານເພິ່ນຊິສາກໂທລະສັບ ສາກໂຄມ ສາກໄຟແນວໃດເນາະ? ນີ້ ເພິ່ນກໍຊິໃສ່ແຜ່ນແສງໂຊລາເຊວນີ້ ເຂົາເຈົ້າກຳລັງສາກໂຄມໄດ໋ນີ້ ເພື່ອຈະໄປການມື້ແລງນີ້ ກາງຄ່ຳກາງຄືນ. ເຫັນໄດ້ ອັນນີ້ເຕັມແຕ່ຂີ້ຕົມເນາະ ຊາວບ້ານເພິ່ນໄປຫາກົບຫາຂຽດ ໄປເຍືອງໄປການເນາະ. ບັດນີ້ມັນເບິດແຫຼະ ໄຟມັນເບິດ ເພິ່ນກະສາກແຫຼະ ນີ້ ເຮັດຂໍ້ຕໍ່ບ່ອນນີ້ ແລ້ວກະສາກມາແຜ່ນນ້ອຍໆ ເພື່ອຈະສະຫວ່າງໃນຕອນແລງ ໃນຕອນກາງຄ່ຳກາງຄືນໄປຫາເຍືອງໄດ້ນະ. ເຈົ້າຂອງເພິ່ນກໍຢູ່ນີ້ລະ ນີ້ ເອົາ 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 ສຸດຍອດ. ມັກອັນໜຶ່ງບ້ານນີ້ກໍຕົ້ນໄມ້ຫຼາຍ ເພິ່ນອະນຸລັກເນາະ ຕົ້ນໄມ້ເພື່ອຈະເຢັນ ເພື່ອຈະຮົ່ມໄດ້ ເນາະ ເພື່ອມັນຈະຫຼໍ່ລ້ຽງທຳມະຊາດທີ່ອຸດົມສົມບູນເນາະ ເນາະ ເຢັນໆໄດ໋. ອ້າວ ຕົ້ນໝາກພ້າວແດ່ ສຸດຍອດ. ທາງລຸ່ມນີ້ເຂົາເຈົ້າເຮັດຄອກໝູນ້ອຍ ນີ້ໝູນ້ອຍເຂົາເຈົ້າລ້ຽງ. ໂອ້ຍ ບໍ່ແມ່ນນ້ອຍແລ້ວ ໃຫຍ່ແລ້ວ. ຢູ່ລຸ່ມນີ້ເຂົາເຈົ້າເຮັດຄອກໝູ ເພື່ອຈະ ເປັນຫຍັງຈຶ່ງເຮັດຢູ່ລຸ່ມ? ບາງທີມີອາຫານເສດເຫຼືອກະລົງເນາະ ທາງເທິງພຸ້ນລົງໃຫ້ໝູກິນເລີຍ. ໂອ້ ນີ້ໝາດຳ ສະບາຍດີບໍ່ລະເຈົ້າ? ເພິ່ນທັກທາຍຢູ່ເນາະ ເພິ່ນບໍ່ຮ້າຍດອກ. ສະບາຍດີບໍ່? ນ້ອງໝາເພິ່ນເຫົ່າແທ້ເຮົາວ່າ. ພໍດີເຫັນຊາວບ້ານເພິ່ນອອງກະພ້າ ກະໃສ່ຟືນຢູ່ທາງຫຼັງນີ້. ສຸດຍອດ. ເຮືອນຫຼັງນີ້ເດ້ເນາະ. ໂຕ ກ່ອນມັນຊິເຕັມກອງຕາລາງເຮືອນເພິ່ນ ເບິ່ງທຸກຄົນເນາະ ສຸດຍອດຫຼາຍ ໃສ່ແຮງຫຼາຍເດ້ເນາະ. ນີ້ຄືວິຖີຊີວິດຊາວບ້ານເພິ່ນ. ໂອ້ ບັນຍາກາດກະຮ້ອນໆແດ່ແລ້ວຕອນນີ້. ກາບຂໍຂອບອົກຂອບໃຈທຸກຄົນຫຼາຍໆເດີ ທີ່ໄດ້ຮັບຊົມຄລິບຄົມຊົນເຜົ່າກະໂດໃນໝູ່ບ້ານ ບ້ານລະລາເນາະ ຫຼືວ່າບ້ານປະຈູ. ເຮີ້ຍ ແມ່ນບໍ່ ບ້ານປະຈູ? ບ້ານປີໂກະ ບ້ານປີໂກະ ກຸ່ມລະລາ ປະມານນີ້ແຫຼະ ກຸ່ມລະລາ. ກໍຕ້ອງຂອບໃຈທຸກຄົນຫຼາຍໆເນາະ ທີ່ໄດ້ເຫັນໄດ້ຮັບໄດ້ຊົມວິຖີຊີວິດໝູ່ບ້ານເພິ່ນ. ໝູ່ບ້ານເພິ່ນນີ້ກໍຄືທຸກຄົນເຫັນ ມີຕົ້ນໝາກພ້າວຫຼາຍກວ່າບ້ານອື່ນ ແລ້ວກໍຊິມີຕົ້ນໝາກຂາມ ແລ້ວກໍບ້ານເພິ່ນອ້ອມຮອບນີ້ກໍມີແຕ່ຕົ້ນໄມ້ທີ່ກິນໝາກໄດ້. ໂອ້ ໝູ່ບ້ານເພິ່ນນີ້ທຳມະຊາດກໍສຸດຍອດຢູ່ ແລ້ວກໍໃກ້ກັບນ້ຳສາຍເຊລະມັງທຸກຄົນ. ວິຖີຊີວິດຊາວບ້ານກໍເຮັດໄຮ່ເນາະ ແລ້ວກໍເຮັດສວນມັນຕົ້ນ. ນາກໍເຮັດໜ້ອຍດຽວໜຶ່ງໃດ໋. ແລະໃນໝູ່ບ້ານນີ້ເຂົາເຈົ້າບໍ່ທັນໄດ້ມີໄຟຟ້າໃດ໋ ແຕ່ວ່າເຂົາເຈົ້າໃສ່ແຜ່ນແສງໂຊລາເຊວ ແລ້ວກໍຕຳເຂົ້າ ຄືທຸກມື້ນີ້ທີ່ທຸກຄົນໄດ້ເຫັນ.